ຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກໆຄົນເດີ. ມື້ນີ້ພົບພໍ້ກັນຄືເກົ່າທີ່ຊ່ອງສາວແພນລູກສາວຫຼ້າ. ມື້ນີ້ກ່ອນຊິໄປຕວດຮ່າງກາຍເນາະທຸກຄົນ ຂໍແວະກິນເຂົ້າກ່ອນ ບ່າຍໂມງແລ້ວບໍ່ທັນໄດ້ກິນເຂົ້າ ເຮົາກໍມານັ່ງຖ້າເປັນ 10-20 ນາທີແຫຼະ ລູກຄ້າໃນຮ້ານເພິ່ນຫຼາຍເນາະ ກໍເລີຍສິ່ງທີ່ເຮົາສັ່ງໄປກໍເລີຍເພື່ອຊິໄດ້ ຂ້ອຍສັ່ງເປັນອັນ ກະເພົາທະເລກັບຕົ້ມກ້ອນເລືອດ. ເຮົາຊິໄປເຊໂນເນາະທຸກຄົນ ກ່ອນໄປກໍມາແວ່ກິນເຂົ້າກ່ອນເນາະ. ຄັ້ງແລກທີ່ຈະໄປກວດສຸຂະພາບຢູ່ໂຮງໝໍໃຫຍ່ເຕີບເນາະ ເປັນໂຮງໝໍລາວຫວຽດເຊໂນເນາະທຸກຄົນ ໄລຍະທາງກໍປະມານ 21-22 ກິໂລຈາກບ້ານເຮົາເນາະ. ຕອນນີ້ກັບເຂົ້າເຮົາກະມາຮອດເປັນທີ່ຮຽບຮ້ອຍເນາະທຸກຄົນ ມາແວ່ກິນ ນີ້ ສິ່ງເຮົາສັ່ງສອງຢ່າງນີ້ແຫຼະທຸກຄົນ ຫິວເຂົ້າແຮງໆເນາະ ໄລຍະທາງກໍໄກເຕີບໄດ໋. ຕອນນີ້ເຮົາກະມາຮອດແລ້ວເນາະທຸກຄົນ ອັນນີ້ຊິເປັນຫ້ອງໝໍທີ່ເພິ່ນກວດເນາະ ເປັນໂຮງໝໍລາວຫວຽດ ຕັ້ງຢູ່ເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດ. ອັນນີ້ກະທາງນີ້ກະລ້າງແອຢູ່ເນາະທຸກຄົນ. ຄລິບນີ້ເຮົາກໍໄດ້ມາພາກສຽງເອົາ ເພາະວ່າເຮົາຖ່າຍນີ້ເຮົາກະຢ້ານເຂົາເວົ້າຄືກັນ ຢ້ານເພິ່ນເວົ້າ ຢ້ານເພິ່ນບໍ່ໃຫ້ຖ່າຍເນາະ ບາງບ່ອນເພິ່ນກໍບໍ່ໃຫ້ຖ່າຍເດ້ທຸກຄົນ. ເຮົາກໍລັກຖ່າຍ ລັກຖ່າຍເພື່ອຢາກໃຫ້ FC ໄດ້ເບິ່ງໄດ້ຊົມເນາະ. ອັນເປັນໂຮງໝໍທີ່ເປີດ 24 ຊົ່ວໂມງເນາະ ແຕ່ບໍ່ແມ່ນໂຮງໝໍທີ່ຮັບການຜ່າຕັດເນາະ. ຖ້າຜ່າຕັດນ້ອຍໆນະແມ່ນເພິ່ນຮັບເນາະທຸກຄົນ ແຕ່ຜ່າຕັດໃຫຍ່ແມ່ນໄດ້ສົ່ງໄປໂຮງໝໍແຂວງສະຫວັນນະເຂດ ແມ່ນໂຮງໝໍໃຫຍ່ເນາະ. ແຕ່ໂຮງໝໍນີ້ຄືເປີດ 24 ຊົ່ວໂມງເລີຍ ກໍຊິມີຄົນເຖົ້າຄົນແກ່ຫຼາຍເນາະ ເດັກນ້ອຍມາກວດສຸຂະພາບ. ຕອນນີ້ຄວາມຮູ້ສຶກຂ້ອຍແບບກັງວົນແຮງທຸກຄົນ ແບບບໍ່ມີຄົນປອບໃຈພ້ອມ ກັງວົນສຸດໆ ນ້ຳຕາກ້າມໜ່ວຍ ເພາະວ່າຢ້ານເນາະ ໜຶ່ງມາເງິນເຮົາບໍ່ຫຼາຍ ຢ້ານເງິນເຮົາບໍ່ພໍ ສອງມາບໍ່ຮູ້ວ່າໝໍເພິ່ນຊິຕວດຮ່າງກາຍເຮົາ ເພິ່ນຊິເຈີຫຍັງແດ່ເນາະ. ແຕ່ທີ່ຂ້ອຍມາຕວດຄືຂ້ອຍເຈັບທ້ອງເນາະທຸກຄົນ ກໍບໍ່ໄດ້ວ່າເຈັບຕະຫຼອດດອກເນາະ ແຕ່ມັນພໍດີແບບມັນຢູ່ບໍ່ມ່ວນ ທ້ອງເຮົາມັກຮ້ອງມັກໄລ່ກັນ ແບບຄືມັນມີແກັສມີລົມໃນທ້ອງຫຼາຍເນາະ. ນັ່ງໄປກໍນ້ຳຕາໄຫຼໄປເນາະ. ກໍຜ່ານການກວດມາແລ້ວໜຶ່ງຢ່າງສອງຢ່າງ ກວດຢ່າງໜຶ່ງ ແລ້ວກໍນັ່ງຖ້າກ່ອນ ແລ້ວກໍຖ້າອັນເພິ່ນມາເອີ້ນໄປກວດອີກຢ່າງໜຶ່ງ ເທື່ອລະຂັ້ນຕອນຂັ້ນຕອນເນາະທຸກຄົນ. ແຕ່ຄ່າກວດເຂົ້າມານີ້ ຄ່າກວດກໍເບິດໄປແລ້ວ 2,000 ບາດ ຖ້າຕົກເປັນເງິນກີບກໍລ້ານປາຍແລ້ວເນາະທຸກຄົນ. ໂອ້ຍ ແບບກັງວົນຫຼາຍຢ່າງ ກັງວົນວ່າເຮົາຊິເປັນຫຍັງຫຼາຍບໍ່ ແລະ ກັງວົນວ່າຊິເບິດເງິນຫຼາຍປານໃດເນາະ. ອັນນີ້ດ້ານນອກເນາະທຸກຄົນ ດ້ານນອກຂອງໂຮງໝໍ. ຕອນນີ້ເຮົາກໍໄດ້ຂີ່ລົດເມືອກ່ອນເດີທຸກຄົນເນາະ. ຄລິບນີ້ເຮົາກໍໄດ້ມາກັບອັນໝູ່ເຮົາ ໃຫ້ໝູ່ເຮົາພາມາເນາະ. ຂ້ອຍມາຄົນດຽວບໍ່ໄຫວ ຂ້ອຍຢ້ານ ຂະໜາດມີຄົນມານຳນີ້ ຂ້ອຍຍັງຢ້ານ ຂ້ອຍຍັງກັງວົນ ແບບຄິດຫຼາຍວ່າ ເຮົາຊິເປັນຫຍັງຮ້າຍແຮງບໍ່ ແບບເງິນເຮົາຊິພໍບໍ່ ແບບຫຼາຍຢ່າງນະ. ກໍຄັ້ງແລກແດ່ທີ່ຂ້ອຍມາກວດໃນນີ້ເນາະທຸກຄົນ ກໍຊິຢ້ານໆແດ່ເນາະ. ມາຮອດນີ້ເຮົາຊິມາແວ່ເບິ່ງຂອງກິນກ່ອນ ບໍ່ຮູ້ຊິຊື້ຫຍັງ ເນາະ. ມາເລາະຕະຫຼາດແລງເນາະທຸກຄົນ. ຈັກຊິເອົາຫຍັງ. ກໍບໍ່ໄດ້ໄດ້ຫຍັງເນາະທຸກຄົນ ບໍ່ໄດ້ໄດ້ຫຍັງຫຼາຍ ໄດ້ກະດູກໝູໂລໜຶ່ງກັບຊີ້ນໝູ ແລ້ວກໍອັນປາທູໂລໜຶ່ງເນາະ ຍ່າງລະໂລ. ຕອນນີ້ກໍມາຮອດເຮືອນແລ້ວເນາະພໍ່ແມ່ພີ່ນ້ອງ ກໍບໍ່ມີຫຍັງຫຼາຍເນາະ. ແວະຕະຫຼາດແລງກໍໄດ້ປາທູໂລໜຶ່ງກັບໝູ ຊີ້ນໝູໂລໜຶ່ງ ກະດູກໝູໂລໜຶ່ງ ໝາກເລັ່ນ ຜັກບົ່ວເນາະທຸກຄົນ. ອັນໄປຫາໝໍກະເບິດເງິນຫຼາຍໆ ພໍ່ແມ່ພີ່ນ້ອງ ເບິດເງິນ 4-5,000 ບາດພຸ້ນ. ປາດໂທ້ ຍອມຮັບເລີຍວ່າແພງເນາະ. ຕອນແມ່ຂ້ອຍເປັນນະ ແມ່ຂ້ອຍກະໄປອັນເອົາຢາໃນອັນໂຮງໝໍນີ້ແຫຼະກິນ ເປັນໂຮງໝໍລາວຫວຽດເນາະທຸກຄົນ. ໂຮງໝໍລາວຫວຽດຕັ້ງຢູ່ເຊໂນ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ. ຫ່າງຈາກບ້ານເຮົາໄປກະປະມານອັນ 21-22 ກິໂລພຸ້ນແຫຼະ. ແ ທາງກະຍາກເນາະທຸກຄົນ ຂັບລົດໄວກະບໍ່ໄດ້ ຂີ່ລົດຈັກໄປກະຄ່ອຍໄປຄ່ອຍມາເນາະ. ທາງດຳກະເປັນທາງແດງໝົດແຫຼະ ເພາະວ່າມັນເພແຮງ ເຂົາບໍ່ທັນໄດ້ແປງເນາະ ເປັນຂຸມເປັນບໍ່ຕັ້ງແຕ່ຍາມຝົນພຸ້ນແຫຼະ ແລ້ວເອົາອັນຂີ້ດິນແດງມາຖົມຊື່ໆ. ເວລາລົດໃຫຍ່ແລ່ນກາຍນີ້ຄວັນກຸ້ມໆ ລົດພ່ວງແລ່ນກາຍຫາຄວັນຂະໜາດ ຄ່ຳໆ ຊ່ຳ 3 ໂມງແລງລົງມານີ້ ລົດພ່ວງແລ່ນຫຼາຍເນາະທຸກຄົນ. ໄປຕອນແລງນີ້ໂຄດລຳບາກ ເຮົາກໍໄປຊ່ວງທ່ຽງເນາະ ເບິດເງິນ 4-5,000 ບາດເລີຍທຸກຄົນເອີຍ. ເມື່ອຍຄັກ ທໍ້ຄັກໃນຊີວິດເນາະ ເມື່ອຍໃນຈິດໃນໃຈ. ໄປຕອນແລກກໍເສຍຄ່າກວດກໍ ສະເພາະແຕ່ຄ່າກວດກໍ 2,000 ບາດທຸກຄົນເອີຍ ຄ່າຢາອີກ 2,000 2,000 ປາຍ 2,000 ປາຍ ລວມໆກັນເກືອບ 5,000 ບາດເນາະທຸກຄົນ. ຍອມ ບໍ່ມີເງິນກໍແຮ່ງອັນເສຍນຳຫືດນຳຢາເນາະ. ມາຮອດເຮືອນແລ້ວທຸກຄົນ ຊື້ໝາກໂມມາ ໜ່ວຍ 20,000 ໜ່ວຍນ້ອຍໆໜຶ່ງ ໜ່ວຍຫົວຄົນຍັງໃຫຍ່ກວ່າອີກນະ ໜ່ວຍ 20,000 ຊື້ມາສາມໜ່ວຍເນາະ. ມິວກີ້ເຮັດຕົກແຕກໜ່ວຍໜຶ່ງນີ້ ອີກາແຟກິນ ອີກາແຟເປັນແມ່ລູກອ່ອນ ຫິວ ຫິວ ຫິວຂະໜົມ ຫິວນົມ ຫິວຂອງກິນ ມັນໃຫ້ນົມລູກມັນເນາະ. ໂອ້ ໂຈມຂຶ້ນເທິງເຮືອນ ໂຈມຂຶ້ນຫົວຄັນໄດນີ້ເນາະ ຫຼານໂຈມຂຶ້ນຫົວຄັນໄດນີ້ ເຮັດຫຼຸດມື ຕົກລົງມາແຕກອາຍະ. ໝາກໂມຫາໃຈແດງຄືງໆຢູ່ ເບິ່ງນີ້ ໝາກໂມນີ້ເປັນຕາກິນຄືຫຍັງນີ້ ເປັນຕາເສຍດາຍເນາະທຸກຄົນ. ຂ້ອຍກໍຊິເກັບລົງໄປຖິ້ມ ຖິ້ມໃຫ້ປາກິນເນາະ. ຜູ້ໆ ວ້າ ສັນໄລໄກ່ ມັນບໍ່ໃຫ້ໄກ່ກິນ. ມາຫິວທຸກຄົນ ກິນຮອດໝາກໂມ ເກືອເຂົ້າມື້ລະສອງຄາບເຊົ້າແລງເນາະ. ແຕ່ມັນກະ ຊ່ວງນີ້ກະຊິກິນຫຼາຍແດ່ ເພາະວ່າເປັນແມ່ລູກອ່ອນ ໄດ້ລູກແປດໂຕທຸກຄົນເອີຍ. ແຕ່ວ່າມີຄົນເອົາໄປແລ້ວຫົກໂຕເນາະ ຍັງສອງໂຕ. ໄດ້ມາແມ່ຫ້າໂຕ ມາເຖິກສາມໂຕ ເຖິກແມ່ນໄປເບິດ ທີ່ເຫຼືອຍັງສອງໂຕ ຍັງເຫຼືອແຕ່ແມ່ເນາະທຸກຄົນ. ຊ່ວງນີ້ກະຊິກິນເຂົ້າຫຼາຍແດ່ ເພາະວ່າມັນເປັນແມ່ລູກອ່ອນເນາະ ມັນກະຫິວຫັ້ນແຫຼະ. ໄກ່ມາກິນກາບໝາກໂມກໍບໍ່ໄດ້ ມັນໄລ່ໜີ ມັນໄວ້ກິນເອງມັນ. ຂ້ອຍຫາຊິເກັບໄວ້ອັນ ຫຼັງຈາກມັນກິນຢາ ຊິເກັບໄວ້ອັນ ເກັບໄວ້ໃຫ້ປາ ແລ້ວບັດນີ້ໄປເກືອປາແລ້ວທຸກຄົນ. ປາກໍກິນໄດ້ໝາກໂມນີ້. ຂ້ອຍເຄີຍຖິ້ມກາບໝາກໂມລົງໜອງຫັ້ນເນາະ ປະມານມື້ໜຶ່ງ ຜ່ານໄປເຫຼືອແຕ່ອັນກາບເປືອກມັນຂາວໆ ໃຈແດງໆມັນແບບນີ້ແມ່ນເບິດເລີຍເນາະທຸກຄົນ. ອີກາແຟກໍກິນຈົນອີ່ມ. ໝາ ໂອ້ຍ ໝາຫິວ ອັນນີ້ຜູ້ຄົນກໍຫິວຄືກັນ ໝາກໍຫິວ. ຂ້ອຍຊື້ມາ ຂ້ອຍກໍບໍ່ທັນໄດ້ກິນຊ້ຳ ເຮັດຕົກແຕກໄປແລ້ວໜ່ວຍໜຶ່ງ ໃຈແດງຈຶ່ງຄືຢູ່ເນາະທຸກຄົນ. ຖືວ່າເມື່ອຍ ໝົດໄຟໃນການໃຊ້ຊີວິດ ເມື່ອຍ ທໍ້ຖອຍໃນຊີວິດຕົວເອງແຮງທຸກຄົນເອີຍ. ໃຜທີ່ເຂົ້າມາເບິ່ງນີ້ກໍຝາກເປັນກຳລັງໃຈ ຝາກກົດໄລກົດແຊ ຝາກເບິ່ງໂຄສະນາ ຝາກກົດຕິດຕາມນຳແດ່ເດີເນາະ. ກໍເບິດເງິນຫຼາຍອີ່ຫຼີ ໄປກວດກໍໄດ້ທຸກຄົນເອີຍ. ກັງວົນຂະໜາດ ຢ້ານເງິນບໍ່ພໍ ກໍບໍ່ພໍອີ່ຫຼີທຸກຄົນ ຈົນເຄາະທ້ອງເຄາະໄສ້ໃສ່. ໃຜທີ່ເຂົ້າມາເບິ່ງກໍຝາກເບິ່ງໂຄສະນາໃຫ້ແດ່ເດີພໍ່ແມ່ພີ່ນ້ອງ ພໍໄດ້ມີລາຍໄດ້ໃນຢູທູບແດ່ເນາະ. ລາຍໄດ້ຢູທູບກໍ 3 ເດືອນໄດ້ເງິນ 2,000 3 ເດືອນບໍ່ໄດ້ຮອດ 3,000 ຊ້ຳທຸກຄົນເອີຍ. ຄືວ່າຕົກແຮງ ແຍ່ແຮງເນາະ ແບບເມື່ອຍຂະໜາດ ບໍ່ຮູ້ຊິຫາເງິນທາງໃດແລ້ວພໍ່ແມ່ພີ່ນ້ອງເອີຍ. ໄປກວດກະອັນ ເປັນໂຮງໝໍລາວຫວຽດເນາະທຸກຄົນ ບ່ອນແມ່ຂ້ອຍໄປເອົາຢາມາກິນແຕ່ລະເດືອນຫັ້ນແຫຼະ. ຂ້ອຍໄດ້ຢາມາຖົງຫູໜຶ່ງ ຖົງຫູໜຶ່ງ ດຽວຈັ່ງຊິຖ່າຍຢາໃຫ້ເບິ່ງເນາະ. ຕອນນີ້ຢາປະຢູ່ໃນເທິງເຮືອນ ຢາທຸກຄົນ ບັກຫຼາຍໜຶ່ງຢານະ ເປັນຖົງຫູໜຶ່ງ. ໂອ້ ອັນນີ້ເປັນຢານ້ຳ. ໂອ້ ບໍ່ຕາຍກໍຍັງແຫຼະມື້ນີ້ນະ. ໃບກວດ ອັນນີ້ໃບກ່ຽວກັບຄື້ນຫົວໃຈເນາະທຸກຄົນ ໃຫ້ມາແບບນີ້ເລີຍ. ອັນນີ້ກະເພາະ ອັນນີ້ກະເພາະ ອັນນີ້ຄໍ ນີ້ ເຂົາເວົ້າວ່າຂ້ອຍຢາກເປັນຄໍຂີດເລືອດນີ້ ຈຸດອັນນີ້ມັນນີ້ ຈຸດແດງໆເຫຼືອງໆມັນນີ້. ຕົວນີ້ຫາກະເພາະ ຕົວນີ້ຄໍ ນີ້ ເປັນບາດເປັນແຜເບິດເຂົາວ່າ. ໂອ້ຍ ຕາຍແລ້ວທຸກຄົນ ຜູ້ລາຍຈ່າຍ ຈ່າຍເທື່ອລະລ້ານປາຍ ລ້ານປາຍ ລວມໆແລ້ວເປັນ 4,000 ບາດ 5,000 ບາດ. ອັນນີ້ເຂົາໄລ່ເປັນເງິນກີບເນາະນີ້. ອັນນີ້ຈ່າຍຕອນແລກ ອັນນີ້ໃບຈ່າຍເງິນ ອັນນີ້ກໍໃບຈ່າຍເງິນ ອັນນີ້ໃບກ່ຽວກັບຄໍ ໃບກ່ຽວກັບກະເພາະ ໃບກ່ຽວກັບພຸງເຮົາ. ໂອ້ຍ ທຸກຄົນເອີຍ ຂ້ອຍເບື່ອຊີວິດຕົວເອງເດ້. ຢາກໍຫຼາຍແທ້ໆ. ອັນໄປຕອນແລກເຂົາກະກວດຄໍເນາະທຸກຄົນ ຄໍ ໜຶ່ງ ຄໍ ສອງ ເອໂກກະເພາະ ສາມ ເຈາະເລືອດເນາະ ກໍຄືເຈາະໃສ່ໃນອັນແຂນເຮົານີ້ ເອົາເລືອດໄປກວດ ສີ່ ເອົາກ້ອງ ໃຫ້ອ້າປາກເນາະ ອ້າປາກແລ້ວເອົາກ້ອງອັນເດລົງໄປເບິ່ງພາຍໃນ ຫ້າ ຫຼາຍຢ່າງຂະໜາດທຸກຄົນ ກວດຄື້ນຫົວໃຈ ໜຶ່ງ ຄໍ ສອງ ກະເພາະ ສາມ ເອົາກ້ອງແຫຍ່ລົງໄປ ສີ່ ກວດຄື້ນຫົວໃຈ ຫ້າ ເຈາະເລືອດໄປຕວດ. ເຂົາເວົ້າວ່າ ຄໍຂ້ອຍນີ້ກະຢາກມີບັນຫາ ຢາກອັນເປັນໄທຣອຍ ຢາກເປັນຄໍກິນເລືອດວ່າ ອັນເປັນມາດົນແລ້ວວ່າ ພຽງແຕ່ມັນບໍ່ໄດ້ແຮງ. ອັນນີ້ນະ ຍັງບໍ່ໄດ້ເອົາຢາມາໃຫ້ກິນ ສະເພາະແຕ່ໂຕນີ້ເນາະ ຍັງບໍ່ໄດ້ເອົາຢາສ່ວນນີ້ມາໃຫ້ກິນ ເພາະວ່າເພິ່ນວ່າເປັນມາດົນແລ້ວ ພຽງແຕ່ມັນຍັງບໍ່ແຮງ ກໍມີແຕ່ວ່າຕິດຕາມອາການຕໍ່ໄປ. ແຕ່ສ່ວນທີ່ເປັນແຮງຄືສ່ອງກ້ອງລົງໄປເນາະທຸກຄົນ ຈະເຫັນວ່າອັນຄໍຂ້ອຍມັນເປັນບາດ ເປັນບາດ ກະເພາະເປັນບາດ ລຳໄສ້ເປັນບາດ ນັບແຕ່ຮູຄໍລົງໄປນີ້. ເຂົາໃຫ້ງົດໜໍ່ໄມ້ ໝາກພິກ ປາແດກເນາະ ໃຫ້ກິນແນວຈືດໆເອົາ ໃຫ້ຢາມາສຳລັບສ່ວນນີ້ ສ່ວນຄໍອັນທີ່ວ່າຄໍກິນເລືອດ ຫຼື ຄໍເປັນໄທຣອຍອີ່ຫຍັງນີ້ ມັນບໍ່ເຖິງຂັ້ນຮຸນແຮງເນາະ ຍັງບໍ່ໄດ້ຈັດຢາໃຫ້ກິນ ມີແຕ່ວ່າຕິດຕາມອາການຕໍ່ໄປໂຕນີ້ນະ. ແຕ່ທີ່ໃຫ້ຢາມາຮັກສານີ້ຄືຢາປົວແຜໃນລຳໄສ້ ໃນກະເພາະ ແລ້ວກະຢາອັນກ່ຽວກັບຫົວໃຈເນາະທຸກຄົນ ເພາະວ່າໄປກວດຄື້ນຫົວໃຈ ເຂົາວ່າຫົວໃຈຂ້ອຍນີ້ເຕັ້ນໄວເນາະ ເຕັ້ນແຮງ ເຕັ້ນໄວ. ເຂົາກໍຖາມວ່າບາງຄັ້ງຈະມີການແໜ້ນໜ້າອົກນຳບໍ່ວະ ຂ້ອຍແທບຈະບໍ່ໄດ້ຮູ້ສຶກເນາະ ແບບຫາຍໃຈຍາກບໍ່ ມີອາການແໜ້ນໜ້າອົກບໍ່ ຂ້ອຍກໍວ່າທຳມະດາ ນອກຈາກວ່າຂ້ອຍມີເລື່ອງຄຽດ ມີເລື່ອງຄຽດມັນຊິເຈັບຈຸກຢູ່ໃນຫົວໃຈ ແບບແໜ້ນຫົວໃຈຫັ້ນເນາະ ຊິຮູ້ສຶກໄດ້ ຊິເປັນອາການແຕ່ຕອນນັ້ນ. ຄືເຮົາຢູ່ປົກກະຕິແນວນີ້ ຄືເຮົາບໍ່ໄດ້ມີເລື່ອງຄຽດ ເລື່ອງຄິດອີ່ຫຍັງຫັ້ນ ກະທຳມະດາເນາະທຸກຄົນ ກະທຳມະດາ ກໍບໍ່ໄດ້ຮູ້ສຶກວ່າມັນແໜ້ນ ມັນໜັກຫົວໃຈເດ້ ນອກຈາກວ່າເຮົາມີເລື່ອງຄຽດເລື່ອງຫຍັງແລ້ວມັນຈຸກ ມັນແໜ້ນຢູ່ໃນຫົວໃຈເນາະ. ແຕ່ວ່າໄປກວດຄື້ນຫົວໃຈ ເຂົາກໍວ່າ ອັນຫົວໃຈຫັ້ນ ເລືອດບໍ່ຢາກໄປອັນຫຼໍ່ລ້ຽງຫົວໃຈວ່າຊັ້ນທຸກຄົນ. ເອົາຢາມາປົວກິນໄປ ຢາກ່ຽວກັບຫົວໃຈ ແລ້ວກະຢາກ່ຽວກັບກະເພາະ ອັນຄໍທີ່ວ່າເປັນຄໍກິນເລືອດບໍ ອັນນີ້ຫະ ມັນຍັງບໍ່ຮຸນແຮງເນາະ ກໍເລີຍເບິ່ງຕໍ່ໄປ ຍັງບໍ່ໄດ້ຈັດຢາສ່ວນນີ້ໃຫ້ ແຕ່ວ່າມີຢາປົວຢູ່ສອງຢ່າງ ກໍຄືກ່ຽວກັບຫົວໃຈ ແລ້ວກໍກະເພາະ ເຖິງຂັ້ນເບິດເງິນ 4-5,000 ບາດເລີຍທຸກຄົນເລີຍ. ປ້າ ຂ້ອຍນັ່ງຢູ່ໃນອັນໂຮງໝໍຫະ ນ້ຳຕາຂ້ອຍກາມນວຍທຸກຄົນ. ຂ້ອຍອັນທໍ້ກັບຊີວິດ ທໍ້ກັບຊີວິດໂຕເອງເນາະ ທີ່ໂຕເອງຫາເງິນບໍ່ເກັ່ງ ຫາເງິນບໍ່ເກັ່ງ ຫາເງິນບໍ່ໄດ້ ແຕ່ຍັງມາເປັນນັ້ນເປັນນີ້ຢູ່. ຂ້ອຍກະເມື່ອຍແທ້ທຸກຄົນ ເວົ້ານີ້ນ້ຳຕາຍັງຢາກໄຫຼຢູ່ນີ້ ເວົ້າຢູ່ເຮືອນນີ້ນ້ຳຕາຍັງກາມນວຍເລີຍ. ທໍ້ກັບໂຕເອງເນາະທຸກຄົນເອີຍ ຫາເງິນບໍ່ເກັ່ງ ຫາເງິນບໍ່ໄດ້ ແຕ່ຍັງມີນັ້ນມີນີ້ເປັນຢູ່. ຄຳວ່າຄໍນີ້ມັນກໍຢາກຂຶ້ນແຕ່ເຫິງແລ້ວ ມັນເປັນແຕ່ດົນແລ້ວ ພຽງແຕ່ມັນເປັນບໍ່ແຮງເນາະ ຂ້ອຍກໍເລີຍບໍ່ໄດ້ຮູ້ສຶກອາການຫຍັງ. ແຕ່ຄັນບໍ່ກວດນີ້ກໍບໍ່ເຫັນ ເຂົາວ່າໂຕນີ້ນະ ແລ້ວກໍຍັງບໍ່ໄດ້ມີຢາກິນ. ສ່ວນໂຕນີ້ນະ ທີ່ໝໍໃຫ້ຢາມາມື້ນີ້ຄືກ່ຽວກັບຫົວໃຈ ຫົວໃຈເຕັ້ນແຮງ ຫົວໃຈເຕັ້ນໄວ ແບບ ເອົາງ່າຍໆ ກໍຢາກເປັນໂລກກ່ຽວກັບຫົວໃຈ ແລ້ວກະກະເພາະ ລຳໄສ້ອັກເສບ ຫຼາຍຢ່າງເນາະທຸກຄົນ ເປັນບາດເປັນແຜໝົດແຫຼະ. ເຂົາວ່າໃຫ້ງົດໝາກພິກ ໃຫ້ງົດໜໍ່ໄມ້ເດີ ແຕ່ຢູ່ບ້ານເຮົາມັນເລືອກແນວກິນບໍ່ໄດ້ເນາະ ບາງທີອັນບໍ່ມີແນວກິນຊະ ຊຸມແຊວກັນກິນແກງໜໍ່ໄມ້ ກິນຕຳໝາກຫຸ່ງ ກໍເບິດສ່ຳນັ້ນລະຊີວິດຄົນເຮົາເນາະທຸກຄົນ. ແລ້ວນະຊິເລືອກກິນກໍຈັກຊິກິນຫຍັງເນາະ ຢູ່ບ້ານນອກຄອກນາເຮົາມີແຕ່ ອັນແກງໜໍ່ໄມ້ ຕຳບັກຫຸ່ງ ເບິດສ່ຳນັ້ນແຫຼະ. ເຮົາກໍບໍ່ໄດ້ມີເງິນອັນທີ່ອັນຊິໄປຊື້ຂອງກິນໄດ້ທຸກຄາບເນາະ. ຄົນເຮົາມື້ໜຶ່ງກິນເຂົ້າສາມຄາບ ໃນແຕ່ລະຄາບມັນກໍຕ້ອງເຜີກິນແຫຼະ ພວກໝາກພິກປາແດກ ພວກໜໍ່ໄມ້ເນາະທຸກຄົນ. ແຕ່ໝໍກໍໃຫ້ງົດ ງົດກໍຈັກງົດດົນສ່ຳໃດເນາະທຸກຄົນ ເພາະວ່າໝໍກໍເປັນໝໍຫວຽດ ຂ້ອຍກໍຟັງບໍ່ຢາກເຂົ້າໃຈປານໃດ ບາງທີກໍເຂົ້າໃຈແດ່ ບໍ່ເຂົ້າໃຈແດ່ເນາະ. ໃຜທີ່ເຂົ້າມາເບິ່ງຄລິບນີ້ກໍຝາກເບິ່ງໂຄສະນາ ຝາກອັນກົດຕິດຕາມໄວ້ແດ່ເດີ ພໍ່ແມ່ພີ່ນ້ອງ ຢ່າຂ້າມໂຄສະນາກັນເດີ. ເມື່ອຍທໍ້ກັບຊີວິດໂຕເອງແຮງຕອນນີ້ ຊີວິດນີ້ບໍ່ຮູ້ອັນຊິປະສົບຜົນສຳເລັດ ຫຼືຊິຕາຍກ່ອນເນາະທຸກຄົນເອີຍ. ອັນຄໍນີ້ບໍ່ໄດ້ສະແດງອາການຫຍັງເຂົາວ່າ ແຕ່ມັນກໍເປັນມາດົນແລ້ວເຂົາວ່າ ພຽງແຕ່ມັນບໍ່ແຮງແລ້ວເຈົ້າກໍເລີຍບໍ່ຮູ້ສຶກ ຄັນບໍ່ກວດກໍບໍ່ຮູ້. ສ່ອງມາກໍຂ້າງໃນນີ້ເປັນບາດເປັນແຜໝົດແຫຼະ ກ່ຽວກັບກະເພາະ ແລ້ວກໍຫົວໃຈນີ້ກໍຢາກມີບັນຫາທຸກຄົນ ເລືອດບໍ່ຫຼໍ່ລ້ຽງຫົວໃຈ ເຂົາວ່າໃຫ້ຢາມາກິນ. ເອົາລະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ຝາກໂຄສະນານຳເນາະ. ຄລິບໜ້າພໍ້ກັນໃໝ່ ຂໍຕົວລາໄປກ່ອນ ສະບາຍດີ.